ໃນວັນທີ 18 ພຶດສະພາ 2026 ນີ້, ທ່ານພົນຕີ ແອ່ນ ອຸ່ນອະນົງນຸດ ຄະນະປະຈຳພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ໂອ້ລົມຄະນະນຳກອງບັນຊາການ ປກສ ແຂວງຈຳປາສັກ. ໃຫ້ກຽດຕ້ອນຮັບຂອງທ່ານ ພົນຈັດຕະວາ ບຸນອຽງ ພັນວົງສາ ຫົວໜ້າກອງບັນຊາການ ປກສ ແຂວງຈຳປາສັກ ພ້ອມຄະນະ, ມີຄະນະພັກ, ຄະນະກອງບັນຊາການ, ຫົວໜ້າຫ້ອງ, ກອງພັນເຄື່ອນທີ່, ຄ້າຍຄຸມຂັງດັດສ້າງ ເຂົ້າຮ່ວມ. ທ່ານ ພົນຈັດຕະວາ ບຸນອຽງ ພັນວົງສາ ໄດ້ລາຍງານສະພາບປາກົດການຫຍໍ້ທໍ້ໂດຍລວມໃຫ້ທ່ານຮອງລັດຖະມົນຕີໄດ້ຮັບຊາບ, ເຊິ່ງທ່ານໄດ້ໃຫ້ຮູ້ວ່າ ຕະຫຼອດໄລຍະ 6 ເດືອນຕົ້ນປີທີ່ຜ່ານມາ, ສະພາບປາກົດການຫຍໍ້ທໍ້ໃນສັງຄົມ ມີຄະດີເກີດຂຶ້ນທັງໝົດ 54 ລາຍ, ໃນນັ້ນພົ້ນເດັ່ນລັກຊັບ 31 ລາຍ, ທຳລາຍຊັບສາມລາຍ, ຄາດຕະກຳສີ່ລາຍ, ປຸ້ນຊັບສາມລາຍ ແລະ ອື່ນໆ. ສາມາດມ້າງຄະດີໄດ້ໃນ 33 ລາຍ, 29 ຄົນ, ເກັບກູ້ເຄື່ອງຂອງກາງໄດ້ເປັນຈຳນວນຫຼາຍ, ເປັນຕົ້ນຢາງພາລາກ້ຳ 799 ກິໂລກຣາມ, ລົດດຳຫົກລໍ້ໜຶ່ງຄັນ, ປືນດັດແປງໜຶ່ງກະບອກ ພ້ອມດ້ວຍລູກປືນແບ່ງ 50 ລູກ, ລົດຈັກຫ້າຄັນ, ໂທລະສັບໜຶ່ງໜ່ວຍ, ປືນແກັບໜຶ່ງກະບອກ, ນ້ຳມັນໜຶ່ງຕຸກ, ກັບໄຟໜຶ່ງກັບ, ບັ້ງສູບຢາໜຶ່ງອັນ, ປືນກອກ 19 ຈຳນວນໜຶ່ງກະບອກ, ປືນ CF ໜຶ່ງກະບອກ, ລົດຈັກສາມຄັນ, ມີອຸບັດຕິເຫດເກີດຂຶ້ນທັງໝົດ 235 ລາຍ, ເສຍຊີວິດ 22 ຄົນ, ລວມມູນຄ່າເສຍຫາຍທັງໝົດ 3 ຕື້ກວ່າກີບ, ມີອັກຄີໄພເກີດຂຶ້ນທັງໝົດ 13 ຄັ້ງ, ລວມມູນຄ່າເສຍຫາຍທັງໝົດ 4 ຕື້ 500 ລ້ານກວ່າກີບ, ສາມາດມ້າງຄະດີຢາເສບຕິດໄດ້ທັງໝົດ 224 ລາຍ, 425 ຄົນ, ສົມທົບໃສ່ 3 ເດືອນທ້າຍປີ ເຫັນວ່າເພີ່ມຂຶ້ນ 28 ລາຍ, ຍຶດເຄື່ອງຂອງກາງ ຢາບ້າ 52,935 ເມັດ, ຢາໄອສ໌ 0.5 ກຣາມ, ເຮໂຣອິນ 6 ກິໂລກຣາມ ກັບ 10.32 ກຣາມ, ຢາເຄ 0.78 ກຣາມ, ຄໍລາເຈນ 1 ກິໂລກຣາມ ກັບ 805.95 ກຣາມ, ຢາສູບໄຟຟ້າ 21 ຫຼອດ, ໃບກະທ່ອມ 136 ກິໂລກຣາມ ກັບ 13 ກຣາມ, ນ້ຳຢາດີໄອ 1,721 ແກ້ວ, ປືນສັ້ນສອງກະບອກ ພ້ອມດ້ວຍລູກ 25 ລູກ, ປືນ M16 ຈຳນວນໜຶ່ງກະບອກ ພ້ອມດ້ວຍລູກ 13 ລູກ, ປືນເຊກາດັດແປງໜຶ່ງກະບອກ ພ້ອມດ້ວຍລູກປືນແປດລູກ, ລົດໃຫຍ່ 13 ຄັນ, ລົດຈັກ 150 ຄັນ, ໂທລະສັບ 205 ໜ່ວຍ, ເງິນກີບ 126,198,000 ກີບ, ເງິນບາດ 22,000 ບາດ, ເງິນໂດລາ 926 ໂດລາ ແລະ ວັດຖຸອຸປະກອນອື່ນໆອີກຈຳນວນໜຶ່ງ. ນອກຈາກນັ້ນ, ທ່ານຍັງໄດ້ຍົກໃຫ້ເຫັນວຽກງານກໍ່ສ້າງຮາກຖານ, ວຽກງານກໍ່ສ້າງພະນັກງານ, ວຽກງານຄຸ້ມຄອງຄົນຕ່າງປະເທດ, ວຽກງານພະລາທິການ ແລະ ວຽກງານກວດກາຄົນເຂົ້າອອກເມືອງ. ໃນໂອກາດນີ້, ທ່ານພົນຕີ ແອ່ນອຸ່ນ ອະນົງນຸດ ໄດ້ໃຫ້ທິດຊີ້ນຳຕໍ່ຄະນະພັກ, ຄະນະກອງບັນຊາການ ປກສ ແຂວງຈຳປາສັກ ໃຫ້ເອົາໃຈໃສ່ໃນການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ແກ່ພະນັກງານຫຼັກແຫຼ່ງ, ນາຍ ແລະ ພົນຕຳຫຼວດຢ່າງເປັນປົກກະຕິຕໍ່ເນື່ອງ, ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ກໍຄືຂອງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ປັບປຸງແປແຜນວິທີເຮັດວຽກໃຫ້ທັນສະໄໝ, ມີຄວາມເປັນເອກະພາບພາຍໃນໝູ່ຄະນະ, ເອົາໃຈໃສ່ປັບປຸງເຮັດວຽກງານການຈັດຕັ້ງທຸກຂັ້ນໃຫ້ແທດເໝາະກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ປະຕິບັດຫຼັກການລວມສູນປະຊາທິປະໄຕ, ມີຄວາມສາມັກຄີພາຍໃນຄະນະພັກ, ກຳໃຫ້ໄດ້ສະພາບປາກົດການຫຍໍ້ທໍ້ພາຍໃນກຳລັງ, ພ້ອມທັງກຳແໜ້ນສະພາບການຂອງສັດຕູກຸ່ມຄົນບໍ່ດີ, ແກ້ໄຂໜໍ່ແໜງຄວາມບໍ່ສະຫງົບທາງດ້ານການເມືອງ ແລະ ປາກົດການຫຍໍ້ທໍ້ໃນສັງຄົມໃຫ້ດີຂຶ້ນ, ຖືກຕ້ອງ, ຊັດເຈນ, ເອົາໃຈໃສ່ປັບປຸງວຽກງານສັນຕິບານເປັນຫຼັກ, ກຳແໜ້ນສະພາບການເຂົ້າອອກເມືອງ, ສືບຕໍ່ຫັນພະນັກງານລົງກໍ່ສ້າງຮາກຖານຢູ່ບັນດາຈຸດສຸມ ແລະ ເຂດຫຼໍ່ແຫຼມ, ປຸກລະດົມພໍ່ແມ່ປະຊາຊົນໃຫ້ເຂົ້າໃຈແນວທາງຂອງພັກລັດ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ສະຖຽນລະພາບທາງດ້ານການເມືອງ, ມີສະຕິລະວັງຕົວ, ກຽມພ້ອມເຮັດສຳເລັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍ.